ເປີດຝາມາພີ່ນ້ອງ ວັນນີ້ກິນເຂົ້າແລງເດີພີ່ນ້ອງເດີ. ກາບສະບາຍດີ ທັກທາຍສະບາຍດີ FC ສູ່ຄົນເນາະພີ່ນ້ອງເນາະ ບໍ່ວ່າຊິເປັນຝັ່ງໄທຫຼືຝັ່ງລາວ ຝາກກົດໄລກົດຕິດຕາມຊ່ອງສາວທິດດາລາວໃຕ້ເດີພີ່ນ້ອງເດີ. ມື້ນີ້ພາພີ່ພານ້ອງເນາະ ມື້ນີ້ມາກິນເຂົ້າຍາມຄ່ອຍຄ່ຳຍາມແລງພີ່ນ້ອງ ແຈ່ວປາແດກເດີພີ່ນ້ອງເດີ. ມີລາບໄກ່ແດ່ ແກງໜໍ່ໄມ້ແດ່ເນາະ ແລ້ວກະມີໝາກແຕງແດ່ພີ່ນ້ອງ. ມາ ພາກັນກິນເຂົ້າພີ່ນ້ອງ ກິນເຂົ້າຍາມແລງເນາະພີ່ນ້ອງເນາະ. ແຊບເນາະພີ່ນ້ອງ ແຊບບໍ່ ຄົນກົບພໍ່ໃຫຍ່? ແຊບ ແຊບ. ກິນກັບພໍ່ໃຫຍ່ເດີພີ່ນ້ອງເດີ. ລູກຊາຍກະກິນເຂົ້າເຮືອນປ້າເນາະ. ຝາກຊ່ອງແດ່ເດີ FC ສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນປະເທດເນາະ ຫຼືຕ່າງປະເທດ ກົດໄລກົດແຊ ກົດຕິດຕາມຊ່ອງຄລິບ ຊ່ອງສາວນິດລາວໃຕ້ເນາະພີ່ນ້ອງເນາະ. ຂຶ້ນຄົວເດີພີ່ນ້ອງ ກິນລາບໄກ່ ໄກ່ພັນພື້ນບ້ານເຮົາເອງພີ່ນ້ອງ. ກິນຍາມແລງເນາະ ກັບຄອບຄົວ ເຮືອນສາວນິດ. ອັນນີ້ແຈ່ວປາແດກພີ່ນ້ອງ ແຈ່ວແລະປາແດກ ທາງໃຕ້ກິນປາແດກເດີພີ່ນ້ອງເດີ ປາແດກນ້ຳເດີ. ແຈ່ວກໍແຊບ ຄືເຂົ້າແຈ່ວ ລົງໄປຕະຫຼາດກໍເລີຍພໍຕະຫຼາດ ໄດ້ໝາກແຕງແລ້ວກໍກົບພີ່ນ້ອງ. ຊ່ວງນີ້ອາຫານກໍລົງຕະຫຼາດກໍສ່ວນຫຼາຍກໍມີແຕ່ຜັກເນາະພີ່ນ້ອງເນາະ. ຄືທາງໃຕ້ຂອງເຮົາ ກົບລາຄາໂລໜຶ່ງກໍເຂົ້າໂລລະແສນແລ້ວເດ້ພີ່ນ້ອງ. ອັນນີ້ລາບໄກ່ ປ້າຂ້າງບ້ານເພິ່ນແບ່ງໃຫ້ພີ່ນ້ອງ. ຄືແມ່ນເພິ່ນກົບ ຢ່າວ່າຢູ່. ຝົນກໍຢາກມືດໆເດີພີ່ນ້ອງເດີ ທາງນອກເດີ ວ່າຊິກ່ຽວເຂົ້າ ເຮີ້ຍ ບໍ່ໄດ້ກ່ຽວເຂົ້າກ່ຽວນ້ຳ ຢຸດແຕ່ຍາມຝົນນີ້ແຫຼະ. ແຊບໆ ພີ່ນ້ອງ ຕອນນີ້ກໍເວລາກໍປະມານ 7 ໂມງແລງເນາະພີ່ນ້ອງເນາະ. ທາງລາວໃຕ້ນີ້ປະມານ ອີງຕາມຄອບຄົວເນາະ ບາງຄອບຄົວເຂົາກໍກິນເຂົ້າໄວເນາະ ປະມານ 6-7 ໂມງເນາະ. ຕອນນີ້ກໍບໍ່ມີວຽກປານໃດພີ່ນ້ອງ ພໍ່ໃຫຍ່ປິດຮ້ານໄວເນາະ ຫິວເຂົ້າພຸ້ນນະ ພາກັນເຮັດກິນເຮັດຢາກເນາະພີ່ນ້ອງເນາະ ກິນເຂົ້າກິນນ້ຳນຳກັນ. ແຊບໆ ພີ່ນ້ອງ. ອ້າວ ພີ່ນ້ອງ ຄລິບນີ້ກະຊິຈົບພຽງສ່ຳນີ້ເດີພີ່ນ້ອງເດີ. ຢ່າລືມກົດໄລກົດແຊຊ່ອງສາວນິດເດີພີ່ນ້ອງ. ຝາກຕິດຕາມຊ່ອງທາງຢູທູບສາວນິດລາວໃຕ້ ຝາກທັງ FC ທັງຝັ່ງໄທ ແລະ ຝັ່ງລາວເນາະ ພາຍໃນປະເທດ ຫຼືວ່າຕ່າງປະເທດ ໃຫ້ຕິດຕາມຜັກດັນຊ່ອງສາວນິດຂຶ້ນເດີພີ່ນ້ອງເດີ. ຊ່ອງໃໝ່ມືໃໝ່ເນາະ ຝາກທັງ FC ທຸກໆຄົນເລີຍເນາະພີ່ນ້ອງເນາະ. ໄປ ສຳລັບຄລິບນີ້ກໍຈົບພຽງສ່ຳນີ້ພີ່ນ້ອງ ຄລິບໜ້າຮັບຊົມໄດ້ເນາະພີ່ນ້ອງເນາະ.